ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳການຈັດໜ້າເຈ້ຍໃຫ້ເປັນລວງນອນ ແລ້ວກໍການຈັດໜ້າເຈ້ຍໃຫ້ເປັນລວງຕັ້ງເນາະ. ໂອເຄ ທຳມະດາໃນ Word ເນາະ, ເວລາເຮົາເຂົ້າມາພິມເອກະສານຕ່າງໆ ຄ່າເລີ່ມຕົ້ນຂອງມັນກໍຈະເປັນລວງຕັ້ງເນາະ, ແຕ່ລະໃບກໍຈະເປັນລວງຕັ້ງຈັ່ງຊີ້. ແຕ່ວ່າມີບາງໜ້າທີ່ເຮົາມີເອກະສານທີ່ມັນໃສ່ລວງຕັ້ງບໍ່ໄດ້, ມັນຈຳເປັນຕ້ອງໄດ້ໃສ່ລວງນອນເນາະ, ແລ້ວເຮົາຈະຕ້ອງຕັ້ງຄ່າໜ້າເຈ້ຍສະເພາະໃບນັ້ນໃບດຽວໃຫ້ມັນເປັນລວງນອນ. ເຮົາຈະມີວິທີຄືແນວໃດເນາະ, ແລ້ວເຮົາຈະມາແນະນຳກັນໃນຄລິບໂຕນີ້ເນາະ. ໂອເຄ ດຽວຈະໃຫ້ເບິ່ງຕົວຢ່າງເນາະວ່າລວງນອນມັນເປັນແບບໃດເນາະ. ກໍຄືຈັ່ງຊີ້ເລີຍເນາະ, ກໍຄືທຳມະດາເຮົາກໍພິມເອກະສານເປັນລວງຕັ້ງຈັ່ງຊີ້, ແຕ່ມາຮອດບາງໜ້າເຮົາມີເອກະສານທີ່ມັນມີຂໍ້ມູນຫຼາຍ, ເຮົາຕ້ອງໄດ້ໃສ່ໜ້າເຈ້ຍເປັນລວງນອນ ຈຶ່ງຈະສາມາດໃສ່ຂໍ້ມູນຫັ້ນໄດ້ຄົບເນາະ. ຖ້າຄັນເຮົາໃສ່ເປັນລວງຕັ້ງ ມັນກໍຈະໃສ່ຂໍ້ມູນບໍ່ໝົດເນາະ, ເຮົາກໍຕ້ອງໄດ້ປັບໜ້າເຈ້ຍໃຫ້ເປັນລວງນອນຈັ່ງຊີ້ເນາະ ຈຶ່ງຈະໃສ່ໄດ້ເນາະ. ໂອເຄເນາະ, ກໍຈະປະມານນີ້ເນາະ. ຄັນເຮົາຈະປັບເປັນລວງນອນ, ຕົວນີ້ກໍຄືລວງຕັ້ງ, ຕົວລຸ່ມນີ້ກໍຄືລວງນອນເນາະ. ໂອເຄ ແລ້ວຈະເບິ່ງວິທີຕັ້ງຄ່າ ຫຼືວ່າປັບຄ່າຂອງໜ້າເຈ້ຍໃຫ້ມັນເປັນລວງນອນນີ້ເນາະ. ໂອເຄ ສຳລັບການປັບໜ້າເຈ້ຍນີ້ ກ່ອນອື່ນໝົດແມ່ນເຮົາຕ້ອງທາສີໃສ່ເອກະສານໃນໜ້າທີ່ເຮົາຕ້ອງການຈະໃຫ້ມັນເປັນລວງນອນເນາະ. ເຮົາອາດຈະພິມເປັນໂຕໜຶ່ງສອງໂຕໄປກໍໄດ້ໃນໜ້າເຈ້ຍຂອງໂຕນັ້ນເນາະ, ແລ້ວກໍທາສີ ແລ້ວກໍປັບໜ້າເຈ້ຍໃຫ້ເປັນລວງນອນ. ຫຼັງຈາກນັ້ນເຮົາກໍເລີ່ມສ້າງງານເຮົາໂຕນັ້ນເຂົ້າໄປໃນໜ້າເຈ້ຍໂຕນັ້ນເລີຍເນາະ. ໂອເຄ ໃນທີ່ນີ້ຂ້ອຍຈະມີກໍຄືໃບທີສອງນີ້ເປັນລວງນອນ ແລ້ວກໍໃບທີສີ່ເປັນລວງນອນເນາະ. ຂ້ອຍຈະມາຕົວຢ່າງໃຫ້ເບິ່ງ. ຂ້ອຍຕ້ອງການໃຫ້ໃບທີສອງນີ້ເປັນລວງນອນ, ແລ້ວຂ້ອຍກໍທາສີໃສ່ມັນ. ຫຼັງຈາກນັ້ນກໍເຂົ້າໄປທີ່ Layout, ຫຼັງຈາກນັ້ນກໍລົງມາເລືອກຕົວນີ້ເນາະ, ໂຕຈຸດເພີ່ມເຕີມ, ຈຸດຕີລູກສອນຕົວນີ້ນ້ອຍໆນີ້ເນາະ, ຄລິກໃສ່ມັນບາດໜຶ່ງ. ຫຼັງຈາກນັ້ນມັນຈະຂຶ້ນມາໜ້າຕ່າງຈັ່ງຊີ້ເນາະ. ໃນທີ່ນີ້ເຮົາຈະເຫັນວ່າມັນມີລວງຕັ້ງ ແລ້ວກໍລວງນອນສອງອັນ. ໃນຕອນນີ້ມັນຢູ່ເປັນລວງຕັ້ງ, ແລ້ວເຮົາຈະໃຫ້ມັນເປັນລວງນອນ, ເຮົາຄລິກໃສ່ລວງນອນປຶບ, ຫຼັງຈາກນັ້ນມັນເຂົ້າມາເປັນລວງນອນເປັນທີ່ຮຽບຮ້ອຍແລ້ວເນາະ. ແຕ່ວ່າເຮົາຈະໂຟກັສໃຫ້ລວງນອນຫັ້ນມັນຢູ່ແຕ່ສະເພາະໃບດຽວຕົວນີ້, ກໍຄືໃບທີສອງຕົວນີ້. ເພາະສະນັ້ນເຮົາຕ້ອງມາເລືອກຕົວນີ້ອີກເທື່ອໜຶ່ງ, ກໍຄືເຮົາຈະມາເລືອກບອກວ່າ ອັນລວງນອນຕົວນີ້ມັນຈະຕ້ອງໂຟກັສສະເພາະໂຕທີ່ເຮົາທາສີໃສ່ມັນນີ້ເນາະ, ກໍຄືເຮົາທາສີໃສ່ແຕ່ສະເພາະໃບດຽວ, ກໍຄືໃບທີສອງນີ້. ເຮົາກໍມາເລືອກຕົວນີ້, ມັນກໍໂອເຄ. ໂອເຄ ເຮົາກໍຈະໄດ້ແລ້ວເນາະ, ໃບທີສອງເປັນລວງນອນ. ແລ້ວມາໃບທີສີ່ບາດນີ້, ເຮົາຕ້ອງການໃບທີສີ່ເປັນລວງນອນ ກໍຄືກັນເລີຍ, ກໍເຂົ້າທີ່ Layout ນີ້ຄືເກົ່າ, ແລ້ວມາຈຸດເພີ່ມເຕີມ, ຈຸດຕີລູກສອນນ້ອຍໆເນາະ, ຄລິກໄປບາດໜຶ່ງ. ຈາກນັ້ນກໍເຂົ້າໄປທີ່ລວງນອນຕົວນີ້ເນາະ, ໜ້າເຈ້ຍລວງນອນ. ຈາກນັ້ນກໍມາເລືອກຄືເກົ່າ, Select Text ນີ້ຄືເກົ່າ, ແລ້ວກໍໂອເຄ. ໂອເຄ ສັງເກດເຫັນວ່າໃບທີໜຶ່ງເປັນລວງຕັ້ງ, ໃບທີສອງເປັນລວງນອນແລ້ວ. ທີນີ້ຄັນເຮົາບໍ່ຕ້ອງການ ເຮົາກໍມີແຕ່ລົບອອກທຳມະດາໄດ້ເນາະ. ໃບທີສາມກໍລວງຕັ້ງ, ໃບທີສີ່ກໍລວງນອນ. ຕົວນີ້ຄັນເຮົາບໍ່ຕ້ອງການ ເຮົາກໍລົບ ລົບ ລົບ ແລ້ວກໍໂອເຄ. ໂອ້ຍ ໃຫຍ່ໂພດ. ໂອເຄ ກໍຈະປະມານນີ້ເນາະ. ໃບທີສອງກັບໃບທີສີ່ເຮົາກໍເປັນລວງນອນເປັນທີ່ຮຽບຮ້ອຍແລ້ວເນາະ. ດຽວຈະມາຂະຫຍາຍໃຫ້ມັນເປັນຄ່າມາດຕະຖານ 100%. ໂອເຄເນາະ, ກໍສັງເກດຈະເປັນຈັ່ງຊີ້ເນາະ. ຕົວນີ້ກໍລວງຕັ້ງມານີ້, ໃບສອງກໍລວງນອນ, ໃບທີສາມກໍລວງຕັ້ງ, ໃບທີສີ່ລວງນອນ, ໃບທີຫ້າລວງຕັ້ງເນາະ. ກໍຈະປະມານນີ້ເນາະ. ໂອເຄ ໂອເຄ ສຳລັບຄລິບນີ້ເນາະ ຂ້ອຍກໍຈະຂໍຈົບຄລິບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.